ສະບາຍດີວັນເສົາ, ມື້ນີ້ຊິພາໄປເກັບໝາກແອັບເປິ້ນຢູ່ຟາມເນາະ, ຢູ່ສວນ ຢູ່ຟາມເຂົາເຈົ້າ. ສວນບໍ່ໃຫຍ່ດອກ, ໂຕນີ້ມັນເປັນຟາມ, ຟາມບໍ່ໃຫຍ່ຫັ້ນນະ. ໄປເບິ່ງເນາະວ່າມັນຊິມີແອັບເປິ້ນຫຼາຍບໍ່. ໄປເບິ່ງເລີຍ, ໂຕນີ້ກຳລັງມາຮອດ. ວ່າແຕ່ມາຮອດ ຂ້ອຍກະໂດດໃສ່ຕົ້ນໝາກແອັບເປິ້ນກ່ອນເລີຍ. ຊີມເບິ່ງໜ່ວຍກອບ ກອບໆ ຫວານໆ ສົ້ມໆ ໜ້ອຍໜຶ່ງ. ນ້ຳມັນຫຼາຍໆ. ກິນແອັບເປິ້ນເວລາເຮົາມາເກັບຢູ່ສວນມັນນີ້ຄັກເນາະ, ແບບອັນ ລົດຊາດມັນຕ່າງກັນກັບຕະຫຼາດນະ, ມັນມີກິ່ນຫອມຫຼາຍກວ່າ. ເບິ່ງແດ່ລູກຊາຍຂ້ອຍເພິ່ນຕ່ອຍ, ເພິ່ນເອົາໄມ້ຕ່ອຍເອົາ, ຕ່ອຍເອົາຢູ່ຫັ້ນແຫຼະ. ເປັນຊົ່ວໂມງກໍຍັງບໍ່ໄດ້ດອກ. ຜູ້ນັ່ງຖ້ານີ້ກໍຈົນເມື່ອຍແລ້ວ. ຢ່າແຫຼະເພິ່ນວ່າ ໄປກ່ອນເພິ່ນວ່າ. ເມື່ອຍຖ້າ. ບັນຍາກາດງຽບສະຫງົບ ເຢັນໆ ໜ້ອຍໜຶ່ງເນາະ. ເບິ່ງໃນໝາກແອັບເປິ້ນ ຫຼືວ່າໝາກແອັບເປິ້ນເນາະ, ຢູ່ບ້ານເຮົາເອີ້ນໝາກແອັບເປິ້ນ, ຢູ່ພີ້ເຂົາເອີ້ນແອັບເປິ້ນ. ແອັບເປິ້ນມັນຫຼົ່ນພຸ້ນ ແຕ່ເສຍດາຍ. ເກັບໆ. ແອັບເປິ້ນສີແດງກໍແຊບ, ແຊບໄປຄົນລະແບບເນາະ. ສີຂຽວກໍແບບມັນໆ, ລົດຊາດມັນໆ ແລະ ກອບໆ ຫວານ, ນ້ຳຫຼາຍໆ. ສີແດງນີ້ກໍແຊບແບບໜຶ່ງ, ຫານ້ຳບໍ່ຫຼາຍເທົ່າສີຂຽວເນາະ. ໂຕນີ້ເຂົາຂຽນໃສ່ວ່າ Golden Delicious ແປວ່າໝາກແອັບເປິ້ນສີທອງແຊບເນາະ. ໂຕໃດກໍແຊບຄືກັນ. ຂອງແນວເຂົາກໍຕ້ອງໂປຣໂມດເຄື່ອງຂາຍກັນແຫຼະເນາະ, ແຕ່ວ່າກໍແຊບອີ່ຫຼີ. ແຊບສ່ຳໝາກແອັບເປິ້ນຫັ້ນແຫຼະ. ບໍ່ເອົາຫຼາຍລູກ ມັນຊິເຕັມຖົງກ່ອນ. ເຮົາຍັງຊິໄປຫາໝ່ອງໃໝ່. ຄົນມາເກັບໝາກແອັບເປິ້ນກໍຫຼາຍຢູ່ເດ້, ແຕ່ວ່າອັນສວນມັນກວ້າງຫັ້ນນະເນາະ, ແລ້ວກໍສາຍບໍ່ເຫັນຄົນ, ຂ້ອຍກໍບໍ່ໄດ້ຖ່າຍເອົາຄົນນະ. ເບິ່ງບັນຍາກາດຊຸມເຈົ້າ, ບັນຍາກາດດີໆ, ບໍ່ຮ້ອນບໍ່ໜາວ, ມື້ນີ້ອາກາດດີ ພໍດີ ແບບອັນໃສ່ເສື້ອແຂນຍາວໜ້ອຍໜຶ່ງ. ອັນນີ້ຕົ້ນໝາກແອັບເປິ້ນສີແດງ ຕັ້ງອັນຊະນິດແບບໜຶ່ງອີກເນາະນີ້. ໂຕນີ້ມັນໜ່ວຍງາມໃດ໋, ແຕ່ຂ້ອຍບໍ່ໄດ້ຊີມເບິ່ງ. ອີ່ມແຫຼະ ກິນອີ່ມ. ແຕ່ວ່າເຫັນມັນໜ່ວຍງາມກໍຊິເກັບເມືອ ອັນ ບັດແລ້ວຈຶ່ງກິນເນາະ. ສະອອນເບິ່ງນີ້ ມັນຕົກ ອັນ ມັນຫຼົ່ນຢູ່ພື້ນກໍພິລຶກ. ໝາກແອັບເປິ້ນຊ່ວງນີ້ແມ່ນມັນຢາກຫ້ວຍແລ້ວເນາະ, ແບບຄືສົມມຸດວ່າເຮົາປູກໝາກຕອກໝາກແຕງ ກໍໂຕມັນງາມເຂົາເກັບໄປຂາຍເບິດນະ. ແລະບັດນີ້ມັນກໍມີຊ່ວງທີ່ມັນອອກມານຳຫຼັງ ເຂົາກໍໃຫ້ຄົນມາເກັບເອົາແຫຼະ ອັນ ເກັບເອົາເອງ ລາຄາກໍຖືກ ມັນກໍແຊບ. ສະອອນແອັບເປິ້ນຕົ້ນນີ້ ພິລຶກວ່າດົກ ໜ່ວຍກໍງາມ. ສ່ວນໜຶ່ງເຂົາປູກແອັບເປິ້ນເນາະ, ສ່ວນໜຶ່ງເຂົາກໍປູກບີນ ບີນຕ່າງປະເທດແບບນີ້. ມັນສຸກແຮງແລ້ວອັນນີ້ ແມ່ນເຂົາເອົາໄວ້ເຮັດແນວບໍ? ບໍ່ເຮັດແນວກໍຕ້ອງໄວ້ເກືອສັດນີ້ແຫຼະຂ້ອຍວ່າ. ອັນນີ້ບີນເມກາ ບີນຕ່າງປະເທດ. I think we're at max of what we can hold. ອຸບ ມັນຍັງຫຼົ່ນບໍ່ເຊົາ. Yeah. I think we're about ໂອ້ ໜ່ວຍໄດ້ລະບັດນີ້. One more time. I see. It just has to fit the bag. ເຕັມເລີຍ. Yeah, we're ພໍລະ done. We done. ເກັບໄດ້ຫຼາຍແລ້ວເນາະ ບັດນີ້ເຕັມສາມຖົງແລ້ວ ພໍພາກັນອອກເມືອ. ຖົງຢາງນີ້ເຮົາຊື້ນຳເຈົ້າຂອງຟາມເຂົາເນາະ ເຂົາຂາຍຖົງຢາງ ແລະ ປ່ອຍໃຫ້ເຮົາເຂົ້າມາຫາເກັບເອົາເຕັມຖົງຢາງຫັ້ນນະ ສ່ຳທີ່ເຮົາຢາກໄດ້ຫັ້ນນະ. ຖົງຢາງມັນມີສາມປະເພດ ໂຕນີ້ມັນໃຫຍ່ສຸດເນາະ ຖົງໜຶ່ງ 20 ດອນ. ຈຸຂ້ອຍກະຊື້ເອົາສາມຖົງ ກະພໍດີ 60 ເນາະ ມາເກັບເຕັມຖົງຢາງ. ແລ້ວກະບັດເວລາເຮົາອອກເມືອ ເຂົາກໍບໍ່ໄດ້ກວດກະປອກກະເປົາເດ້ ເຂົາບໍ່ໄດ້ກວດວ່າເຮົາໄດ້ໜ້ອຍໄດ້ຫຼາຍເນາະ ຢູ່ພີ້ຫັ້ນນະ. ປະມານນີ້ແຫຼະ ມາເກັບບັກແອັບເປິ້ນມື້ນີ້ ໃຜມີຄຳຖອກຄຳຖາມກໍຂຽນຄອມເມັນເດີ ແລ້ວຊິຕອບໃຫ້. ອັນນີ້ຄືໝາກພຳເກັ່ນ ໝາກພຳເກັ່ນກໍຄືໝາກອຶເນາະ ໝາກອຶສີສົ້ມ ກິນບໍ່ໄດ້ ເຂົາໄວ້ອັນ decoration ນະ ແບບອັນເອ້ຫັ້ນນະ ເວລາຮາໂລວີນ ຮາໂລວີນ.